ສະຫວັດດີຄັບ ມື້ນີ້ເຮົາມາຖາມນ້ອງ ບໍ່ປາກ ມານີ້ ກຳໄລ ກຳໄລຢູ່ໃສ? ຢູ່ແຂວງໃດ? ຢູ່ແຂວງສາລະວັນ. ຢູ່ແຂວງສາລະວັນ. ແມ່ນ ເມືອງສາລະວັນ. ນາຍົກລັດຖະມົນຕີ ຮະ? ບໍ່ຮູ້. ຕາຍແລ້ວຄັບ. ລະ ລະຢູ່ແຂວງໃດ? ສະຫວັນນະເຂດ. ສະຫວັນນະເຂດ. ນາຍົກລັດຖະມົນຕີຊື່ຫຍັງ? 30 ໄຮ່ໃຫ້ຄົນເຊົ່າ ພໍ່ແມ່ທຳເອງ. ນາຍົກລັດຖະມົນຕີລາວຊື່ຫຍັງບໍ່ຮູ້. ກຳນົດງານ ບໍ່ຮູ້. ຕາຍ ຕາຍ 3 ເດືອນຂ້າງໜ້າ ລືມແທ້ໆ. ແດງ ແດງຢູ່ແຂວງໃດ? ສະຫວັນນະເຂດ. ນາຍົກລັດຖະມົນຕີຊື່ຫຍັງ? ບໍ່ຮູ້ຄືກັນອີກ ແຕ່ລະຄົນ. ຮະ? ສະຫວັດດີຄັບ ອັນນີ້ກໍສະຫວັນນະເຂດແມ່ນບໍ່ນີ້? ຕ້ອງ ອະໄລ? ນາຍົກລັດຖະມົນຕີຊື່ຫຍັງ? ຮະ? ນາຍົກລັດຖະມົນຕີຊື່ຫຍັງ? ອັນນີ້ກໍໜ້າຈະເປັນຢູ່ ຢູ່ປະເທດໄທ ທີ່ ປະເທດໄທເນາະ ນ້ອງໆ ແຮງງານຢູ່ປະເທດໄທ. ໜ້າຈະເປັນເຖົ້າແກ່ເພິ່ນຖາມລູກນ້ອງເພິ່ນວ່າ ນາຍົກລັດຖະມົນຕີລາວຊື່ຫຍັງ? ເຮົາຢາກຖາມໂຕເພິ່ນ ຈຸເຮົາໜ້າຊິຮູ້ແຫຼະເນາະ ກໍຄືຫຍັງເກາະ ຮະ ສອນໄຊ ສີພັນດອນ. ສອນໄຊ ສີພັນດອນ. ກໍຄືອັນນີ້ເຮົາບໍ່ໄດ້ມາເພື່ອທີ່ຈະວ່າອີ່ຫຍັງນະ ແຕ່ແຄ່ຢາກຖາມຄວາມຮູ້ສຶກເພິ່ນວ່າ ເປັນຫຍັງນ້ອງໆຄົນນີ້ເຂົາເຈົ້າຈຶ່ງບໍ່ຮູ້ນາຍົກລັດຖະມົນຕີລາວ? ຄືໜຶ່ງ ໃນມຸມຄວາມຄິດໂຕນະ ຄືໜຶ່ງແບບວ່າ ຄືນາຍົກລັດຖະມົນຕີຂອງລາວນີ້ນະ ໃນດ້ານແບບວ່າການຊ່ວຍເຫຼືອ ອາດຈະບໍ່ໄດ້ລົງໄປຊ່ວຍເຫຼືອແບບວ່າຢູ່ໃນບ້ານ ຢູ່ໃນ ຍັງບໍ່ມີບົດບາດໃນຕົງນັ້ນນະ. ອໍ ຍັງບໍ່ມີບົດບາດຕົງນັ້ນ. ແລ້ວກໍສອງ ແລ້ວຄືຊື່ ຄືນະ ຄືຊື່ຢູ່ໃນປະເທດລາວນີ້. ອໍ ຄົນລາວບໍ່ນິຍົມທີ່ເບິ່ງຊື່ຂອງລາວເອງ. ອໍ ເພາະວ່າຄືຊື່ຂອງລາວນີ້ ທຸກຄົນກໍຄືຄົນໄດ້ຮູ້ກັນຫັ້ນແຫຼະເນາະ. ຄົນລາວກໍບໍ່ມັກນິຍົມກັນ ຄືວ່າຖ້າພີ່ນ້ອງໄທມາທ່ຽວປະເທດລາວ ພີ່ນ້ອງໄທອາດຈະເຫັນເລີຍວ່າ ດູທີວີກໍຊ່ອງ 7 ຊ່ອງ 3 ເນາະເພື່ອນ ໄດ້ຮູ້ຂ່າວ ຈະຮູ້ເລື່ອງຂອງຄົນອື່ນມາກກວ່າຮູ້ເລື່ອງຂອງຕົວເອງ ຄົນບ້ານເຮົາ. ໂອ້ ຄົນໃນບ້ານເຮົາ ຄືຄົນບ້ານເຮົານະ. ແມ່ນ. ຖາມວ່ານາຍົກລັດຖະມົນຕີໄທນີ້ ຄົນລາວຮູ້ຈັກບໍ່? 100% ທຸກຄົນ 100% ເລີຍແຫຼະເນາະ. ແຕ່ບໍ່ເວົ້າເນາະ. ແມ່ນ ຄືວ່າ ຄືສື່ໄທນີ້ນຳສະເໜີຂ່າວກ່ຽວກັບນາຍົກລັດຖະມົນຕີຂອງໄທເນາະ ແຕ່ວ່າສື່ລາວນີ້ກໍຄ່ອນຂ້າງທີ່ຈະບໍ່ນຳສະເໜີນາຍົກລັດຖະມົນຕີຂອງລາວພໍປານໃດເທົ່າທີ່ຄວນ. ເພາະສະນັ້ນແລ້ວ ນ້ອງໆເນາະ ຫຼືວ່າຄົນແກ່ ລຸງໆ ປ້າໆ ຖາມວ່າຮູ້ຈັກນາຍົກລັດຖະມົນຕີລາວບໍ່? 60% ແມ່ນບໍ່ຮູ້ຈັກ. ບໍ່ຮູ້ຈັກ. 60% ແມ່ນບໍ່ຮູ້ຈັກ. ຄືຄົນທີ່ຮູ້ຈັກສ່ວນຫຼາຍຈະເປັນຜູ້ທີ່ນັກຮຽນຄ່ອນຂ້າງທີ່ຈະຢູ່ ມ.4 ມ.5 ມ.6 ເນາະ ສອງມາກໍເປັນຜູ້ທີ່ຢູ່ໃນ ເປັນຂ້າລາຊະການແບບນີ້ເນາະ. ແມ່ນໆໆ ໃນມຸມຂອງບ່າວແຈັບນະ ບ່າວແຈັບ ໃນມຸມຂອງບ່າວແຈັບນະ ບ່າວແຈັບຄິດວ່າ ໜຶ່ງເລີຍນະ ທີ່ຄົນລາວ ໂດຍສະເພາະໄວລຸ້ນທີ່ໄປເຮັດງານ ຫຼືວ່າຜູ້ເຖົ້າຜູ້ແກ່ບໍ່ຮູ້ນະ ບ່າວແຈັບຄິດວ່າເລື່ອງຂອງສາຍສຳພັນໃນການໄປມາຫາສູ່ເນາະ ການລົງພື້ນທີ່ຂອງນາຍົກລັດຖະມົນຕີນີ້ ອາດຈະບໍ່ທັນທົ່ວເຖິງໃນຄວາມຮູ້ສຶກຂອງເຮົານະເພື່ອນ. ແມ່ນໆ ບໍ່ທັນທົ່ວເຖິງ ແລ້ວກະແນ່ນອນການແຂ່ງຂັນໃນເລື່ອງຂອງການເມືອງບໍ່ຄືໃນປະເທດໄທເນາະນະ. ໃນປະເທດໄທນີ້ຮູ້ຈັກຕັ້ງແຕ່ເລີ່ມຕົ້ນໃນການລົງສະໝັກເລີຍນະ. ລົງສະໝັກ ນາຍົກລັດຖະມົນຕີນີ້ຮູ້ຈັກແຕ່ເລີ່ມຕົ້ນ ຍັງບໍ່ທັນໄດ້ ໃຜໄດ້ເປັນນະ ບໍ່ວ່າຈະເປັນຝ່າຍຄ້ານເນາະ ຫຼືວ່າພັກລັດຖະບານ ກໍຄືວ່າຄົນໄທຊິຮູ້ຈັກແລ້ວ. ແນ່ນອນແຫຼະ ອັນດັບໜຶ່ງກໍຄືສື່ ຢ່າງທີ່ບອກວ່າສື່ໃນການນຳສະເໜີເນາະ ສື່ລາວເອງກໍອາດຈະບໍ່ທັນໄດ້ກວ້າງຂວາງ ແລ້ວກໍຄົນລາວເອງກໍບໍ່ທັນໄດ້ເສບສື່ລາວແບບໂດຍຄວາມມັກ ໂດຍຄວາມແບບເພິ່ງພໍໃຈ ແລະກໍຢາກເບິ່ງເນາະ. ຄວາມສົນໃຈໃນສື່ ໃນວົງການເມືອງຂອງຄົນລາວນີ້ກໍຍັງບໍ່ຫຼາຍພໍ ຍັງບໍ່ຫຼາຍເນາະ ຍັງບໍ່ຫຼາຍ ເຮັດໃຫ້ຄວາມແຕກສານໃນສື່ກໍອາດຈະບໍ່ຫຼາຍ ບາດນີ້ຄົນກໍບໍ່ໄດ້ເບິ່ງບາດທີນີ້. ແຕ່ຕົງກັນຂ້າມນະບາດນີ້ທຸກຄົນເນາະ ຊິບອກວ່າຄົນລາວບໍ່ໄດ້ເບິ່ງສື່ບໍ່ໄດ້ຫຍັງເລີຍ ລອງຖາມເບິ່ງເຂົາແມ້ວ່ານາຍົກລັດຖະມົນຕີໄທຊື່ຫຍັງ ຕອບໄດ້ເກືອບທຸກຄົນ. ນີ້ແປກບໍ່ທຸກຄົນ? ນີ້ແປກໆບໍ່ເນາະ? ເພາະສະນັ້ນ ຜົນງານກໍສ່ວນໜຶ່ງນະ ອັນນີ້ເຮົາບໍ່ໄດ້ຕຳໜິໃນເຊີງຂອງໃນການປະຕິບັດໜ້າທີ່ຫຍັງນະ ແຕ່ວ່າຄິດວ່າການລົງພື້ນທີ່ ແລ້ວກໍການມີປະຕິສຳພັນກັບປະຊາຊົນ ອາດຈະຍັງໜ້ອຍນະ. ຍັງໜ້ອຍ ໃນມຸມຄວາມຄິດນະ ມັນສະທ້ອນຈາກສິ່ງນີ້ແຫຼະທຸກຄົນເນາະ. ບໍ່ໄດ້ ສອງກໍຄືມີອີກເລື່ອງໜຶ່ງທີ່ບ່າວຕົ້ນຢາກເວົ້າເນາະ ຄືການເລືອກຕັ້ງ ທຸກຄົນ ການເລືອກຕັ້ງ. ອໍ ຄືນ້ອງໆແບບອາຍຸ 18 17 18 ນີ້ ໂຕເຄີຍເລືອກຕັ້ງບໍ່ເພື່ອນ? ເຮົາເຄີຍ ເພາະເຮົາຮຽນໜັງສືກະຕອນຮຽນເຮົາອາຍຸເຮົາບໍ່ທັນຮອດ ເຮົາຈົບ ມ.6 ແລ້ວເຮົາເຖິງຈະໄດ້ເລືອກຕັ້ງ ກັບໄປເຮັດງານຢູ່ປະເທດໄທ ແລ້ວກັບມາເລືອກຕັ້ງສອງເທື່ອ. ເຮົາກັບມາເລືອກຕັ້ງສອງເທື່ອ. ເລືອກຕັ້ງ. ແມ່ນ. ເຮົານີ້ບໍ່ເຄີຍຈັກເທື່ອ. ບໍ່ເຄີຍບໍ່? ເຮົານີ້ເພາະວ່າ ຢ່າລືມ ພໍ່ເຮົາເປັນຄູເນາະ. ພໍເຖິງຊ່ວງເລືອກຕັ້ງ ພໍ່ຈະໂທທັນທີເລີຍ ທັກຫາທັນທີເລີຍວ່າ ຕອນນັ້ນບໍ່ທັນມີໂທລະສັບ ກໍຈະຂຽນຈົດໝາຍ ຫຼືວ່າ ຝາກບອກຍາດພີ່ນ້ອງໃຫ້ກັບມາເລືອກຕັ້ງ ທີ່ລາວເຮົາຕ້ອງກັບມາເລືອກຕັ້ງ. ນີ້ລະຄືຜົນ ຄືການເລືອກຕັ້ງນີ້ແຫຼະ ການເລືອກຕັ້ງກະອາດຈະເປັນຂັ້ນຕອນເບື້ອງຕົ້ນນະ ທີ່ຮູ້ຈັກຊື່ນາຍົກລັດຖະມົນຕີ. ແມ່ນ ແຕ່ອັນນີ້ຄືເດັກນ້ອຍທຸກມື້ນີ້ ຄືບ່າວຕົ້ນນີ້ແຫຼະ ທຸກຄົນ ອາຍຸ 42 ປີແລ້ວ ບາງຄົນບໍ່ເຄີຍເລືອກຕັ້ງ. ແຕ່ສອງທ່ານລ່າສຸດເຮົາບໍ່ໄດ້ເລືອກຕັ້ງນະ ເພິ່ນ ເຮົາບໍ່ໄດ້ກັບມາ ເຮົາສາລະພາບຕົງນີ້ເລີຍວ່າ ທ່ານຄຳພັນເນາະ ທ່ານພັນຄຳ ພັນຄຳ ພັນຄຳ ບຸບຜາວັນ ບໍ່ ຈະບໍ່ໄດ້ກັບໄປເລືອກ ແລະກະທ່ານລ່າສຸດກໍຄື ຊື່ຫຍັງເກາະ ລືມແລ້ວ ສອນໄຊ ສີພັນດອນ. ຂໍອະນຸຍາດ ຂໍອະນຸຍາດທຸກຄົນ ສອນໄຊ ສີພັນດອນເນາະ ບໍ່ຈັກ ບໍ່ໄດ້ກັບມາເລືອກ ເພາະວ່າຍິ່ງເປັນການແບບວ່າ ເຂົາເລືອກຢູ່ໃສເພື່ອນ ບໍ່ໄດ້ເລືອກ ບໍ່ໄດ້ເລືອກຕົງນີ້ ກໍຄືເພິ່ນຮູ້ສຶກວ່າເພິ່ນລາອອກແລ້ວກໍຂຶ້ນມາແທນ ຂຶ້ນມາແທນແບບວ່າສະມາຊິກສະພາແຫ່ງຊາດແບບໂຫວດກັນເອງ. ແມ່ນ ໂຫວດກັນເອງ. ແຕ່ຕອນກ່ອນນະ ສອງຄັ້ງເຮົາກັບມາເລືອກນະເພື່ອນ ມີຈັດຮີບ ເຂົາເອີ້ນຫຍັງ ເລືອກຕັ້ງຢູ່ທີ່ວັດ ແລະກະມີຈາກທາງເມືອງຂຶ້ນໄປດູແລນະ ເພາະວ່າຕອນນັ້ນເຮົາກະ ການທີ່ເຮົາຮຽນຈົບໃໝ່ໆນີ້ ການຮຽນນີ້ກະຊິຍອມຮັບວ່າສິ່ງເຫຼົ່ານີ້ກະຊິມີໃຫ້ເຮົາຕະຫຼອດ ກ່ຽວກັບເລື່ອງການເມືອງການຫຍັງ ເພິ່ນກະຊິສອດແຊກໃຫ້ເຮົາຮັບຮູ້ນຳແດ່ຫັ້ນນະ. ແຕ່ພໍເຮົາອອກປຶບຈາກຕົງນັ້ນມາປຶບ ເຮົາກໍແທບບໍ່ໄດ້ໃສ່ໃຈໃນເລື່ອງຂອງການເມືອງ ຫຼືວ່າການເລືອກຕັ້ງ ສິ່ງທີ່ເຮົາໃສ່ໃຈກໍຄື ເຮັດແນວໃດຊິຫາເງິນສົ່ງຄອບຄົວເຮົາຫັ້ນນະ. ເວົ້າຈາກໃຈກໍຄືບໍ່ໄດ້ຕຳໜິ ຫຼືຕິຕຽນຫຍັງ ຄວາມຫວັງຊີວິດຂອງຕົວເອງຄືຝາກໄວ້ກັບເຮົາ ເຮົາບໍ່ໄດ້ມອງຈຸດນັ້ນເລີຍ. ອັດຕະຫິ ອັດຕະໂນ ນາໂຖ. ແມ່ນ. ຕົນເປັນທີ່ເພິ່ງແຫ່ງຕົນ. ຕົນທີ່ເພິ່ງແຫ່ງຕົນເລີຍ. ເພາະສະນັ້ນເຮົາກໍເລີຍວ່າຈຸດນີ້ແທບຈະບໍ່ໄດ້ໃສ່ຄວາມສົນໃຈເລີຍນະ. ແມ່ນ. ເຮົາກໍບໍ່ຮູ້ວ່າໃຫ້ຄວາມສົນໃຈແລ້ວໄດ້ຫຍັງ ຫຼືເສຍຫຍັງ ຕ້ອງຍອມຮັບ ນີ້ຄືຄວາມຄິດເຮົາ. ຄືຄົນລາວຫຼາຍໆຄົນກໍຄິດແບບເຮົາກັບໂຕນີ້ແຫຼະ ຄືວ່າ ຄືສົນໃຈເລື່ອງຕົວເອງ ສຸດທ້າຍແລ້ວກໍຕົວເອງກໍຄືຫາກິນດ້ວຍຕົວເອງ. ຫາກິນດ້ວຍຕົວເອງ. ແມ່ນ. ບໍ່ຄືປະເທດໄທ ປະເທດໄທນີ້ຄືດ້ວຍຄວາມທີ່ບົດບາດໜ້າທີ່ຂອງນາຍົກລັດຖະມົນຕີ ຜູ້ບໍລິຫານຂອງປະເທດເຂົາ ຄືກໍມັນນຳເປັນລະບົບທີ່ຄ່ອນຂ້າງທີ່ຕ້ອງຊັດເຈນ ແມ່ນ ແລະກໍແນວທາງຊັດເຈນ ນະໂຍບາຍຊັດເຈນເນາະ ກ່ອນທີ່ຈະລົງເລືອກຕັ້ງ ມີການປະກາດນະໂຍບາຍຂອງຕົວເອງ ຂອງແຕ່ລະພັກ. ບາດນີ້ປະຊາຊົນໃຫ້ຄວາມສົນໃຈວ່າ ເຈົ້າຊິເຮັດຫຍັງແດ່ໃຫ້ກັບປະເທດຊາດ ເຈົ້າຊິສ້າງຫຍັງແດ່ ນະໂຍບາຍຂອງປະເທດຄືອີ່ຫຍັງແດ່. ທີນີ້ມັນໃນບົດບາດຕົງນັ້ນ ຄົນກໍເລີຍໃຫ້ຄວາມສົນໃຈ. ທີນີ້ຊື່ຫົວໜ້າພັກເນາະ ຜູ້ທີ່ຈະມີສິດລົງສະໝັກເປັນນາຍົກລັດຖະມົນຕີ ມັນກໍຊັດເຈນເດັ່ນຊັດມາເລີຍເດ້. ຊັດເຈນ ຊັດເຈນ. ສື່ກໍມີການປະໂຄມຂ່າວ ຕີຂ່າວ ພັກນັ້ນນຳສະເໜີນີ້ ນຳສະເໜີນີ້ ນະໂຍບາຍນັ້ນນີ້ ມັນເລີຍຮູ້ຈັກ ຄົນລາວເອງກໍໄປເບິ່ງຄືກັນບາດນີ້ ໃຫ້ຄວາມສົນໃຈໃນຈຸດນັ້ນເລີຍ. ພໍຖາມຄົນລາວປຸບ ຮູ້ຈັກໝົດຊື່ນາຍົກລັດຖະມົນຕີ. ພໍຫັນມາຖາມຄົນລາວ ນາຍົກລັດຖະມົນຕີລາວ ບໍ່ຮູ້ບາດທີນີ້ຫັ້ນນະ. ແລະທີນີ້ຄືກໍຕ້ອງຢ້ຳອີກວ່າ ຖ້າຮູ້ແລ້ວ ພວກເຂົາມີສິດຫຍັງແດ່ໃນການນຳສະເໜີ ຫຼືວ່າເຂົາເອີ້ນຫຍັງ ສະທ້ອນຫຍັງໃຫ້ຮັບຮູ້ນຳໄດ້ແດ່ຫັ້ນນະ ແມ່ນບໍ່? ກ່ຽວກັບວ່າ ເອີຍ ຊີວິດການເປັນຢູ່ຄວາມລຳບາກບໍ່ ນູ້ນນັ້ນນີ້ ອັນນັ້ນອັນນີ້ຫັ້ນນະ ພວກເຂົາສະທ້ອນຫຍັງໄດ້ແດ່? ນີ້ກໍຄືໜຶ່ງເຫດຜົນນະ ທີ່ແບບວ່າຄົນລຸ້ນໃໝ່ເຂົາຍັງບໍ່ຮູ້ຈັກ ແລະກໍເຂົາບໍ່ຢາກຮູ້ຈັກ. ບໍ່. ເຂົາບໍ່ຢາກຮູ້ຈັກ ແລະຄັນເຂົາຢາກຮູ້ຈັກຄືເຮົາ ເຮົາຕ້ອງຮູ້ວ່ານາຍົກລັດຖະມົນຕີຊື່ຫຍັງ ຄືເຮົາ ເຮົາຢາກຮູ້ຈັກ. ແມ່ນ. ແຕ່ເຂົານະ ເລື່ອງການຊ່ວຍເຫຼືອ ເລື່ອງການແບບອີ່ຫຍັງຕ່າງໆເນາະ ເພາະວ່າມັນບໍ່ມີຜົນກະທົບຕໍ່ເຂົາ. ບໍ່ແມ່ນຜົນກະທົບເພິ່ນ ຄືອາດຈະບໍ່ມີຜົນຫຍັງຕໍ່ເຂົາ. ນັ້ນແຫຼະ. ເນາະ. ອາດຈະບໍ່ມີຜົນຫຍັງຕໍ່ເຂົາ ອາດຈະບໍ່ມີປະໂຫຍດຫຍັງຕໍ່ເຂົາ ເວົ້າງ່າຍຊະ. ເວົ້ານັ້ນເນາະ. ເອີ ເວົ້າງ່າຍຊະ. ເວົ້ານັ້ນເລີຍເນາະ. ເພາະສະນັ້ນແຫຼະ ເຂົາຈຶ່ງບໍ່ຢາກຮູ້ຈັກວ່າ ຮູ້ຈັກໄປແລ້ວ ເຮົາຊິໄດ້ອີ່ຫຍັງຂຶ້ນມາ. ໂອ້. ເນາະ ສົມມຸດເຮົາຄົນ ເຮົາຍ່າງໄປໃນສວນທາງກັນນີ້ ເອີ ເຮົາຮູ້ຈັກໝໍນີ້ ເຮົາຊິຄ້າຂາຍຫຍັງໃຫ້ໝໍ ຫຼືວ່າເຮົາຊິຊື້ຫຍັງໃຫ້ໝໍ ອັນນີ້ເຮົາກໍຢາກຮູ້ຈັກ. ຖ້າວ່າເຮົາຍ່າງກາຍໄປຊື່ ເຮົາບໍ່ຢາກໄດ້ຜົນປະໂຫຍດຫຍັງກັບໂຕ ເຮົາກໍບໍ່ຢາກຮູ້ຈັກໂຕອະ. ເນາະ ປະມານວ່າ ຖ້າສົມມຸດວ່ານະ ຖ້າຄົນລຸ້ນໃໝ່ ຖ້າສົມມຸດວ່າ ເອີຍ ນະໂຍບາຍຂອງນາຍົກລັດຖະມົນຕີຊຸດນີ້ ເພິ່ນຊິເຮັດຫຍັງ ແຜນຫຍັງກ່ຽວກັບປະເທດ ປະຊາຊົນມີສ່ວນຮ່ວມຫຍັງແດ່ ແລ້ວມານຳສະເໜີຈຸດນີ້ເນາະ ຫຼືວ່າສື່ເອງກໍນຳສະເໜີໃນຈຸດທີ່ປະຊາຊົນມີສ່ວນຮ່ວມ ຄິດວ່າທຸກຄົນກໍໜ້າຊິຢາກຮູ້ຈັກນະເພື່ອນ. ແມ່ນ. ເພາະວ່ານະໂຍບາຍຕົງນີ້ປະຊາຊົນຊິໄດ້ປະໂຫຍດຫຍັງ ນະໂຍບາຍຕົງນີ້ປະຊາຊົນຊິໄດ້ປະໂຫຍດຫຍັງ ແລະຈະມີນຳຫຍັງລົງມາ. ອັນນີ້ເປັນພາບ ເປັນບົດສະທ້ອນຂອງຄົນ ຄວາມຄິດຂອງຊຸມເຮົາທີ່ເຮົາເຫັນພາບນີ້ແລ້ວກັນເນາະ. ແມ່ນ ແຕ່ບໍ່ໄດ້ເອົາມານຳຕຳໜິໃຜນະ ແຕ່ວ່າເປັນບົດສະທ້ອນທີ່ເຮົາເຫັນຈາກສິ່ງນີ້ເນາະ. ຖ້າເວົ້າອີກແນວໜຶ່ງກໍ ນາຍົກລັດຖະມົນຕີຂອງປະເທດຕົວເອງແທ້ໆ ພວກເຂົາບໍ່ຢາກຮູ້ ຫຼືພວກເຂົາເຖິງບໍ່ຮູ້ ຫຼືບໍ່ໄດ້ຮຽນຮູ້ຫັ້ນນະ ກໍເລີຍເອົາມາສະທ້ອນໃຫ້ເບິ່ງຊື່ໆເນາະເພື່ອນເນາະ. ຄືເຂົາບໍ່ໄດ້ຢາກຮູ້ເນາະ. ບໍ່ຢາກຮູ້. ເຂົາບໍ່ຢາກຮູ້. ຖ້າຄົນເຮົາຢາກຮູ້ອີ່ຫຍັງມັນຕ້ອງຮູ້ເນາະ. ຄືແຟນບ່າວຕົ້ນນີ້ຖາມເຂົາຮູ້ຈັກບໍ່ ເຂົາບໍ່ຮູ້ຈັກ ເຂົາບໍ່ຮູ້ຈັກ. ຄືບ່າວຕົ້ນລາວຖາມຫຼາຍຮອບແລ້ວ ບ່າວຕົ້ນຢາກເຮັດຄລິບ ຖາມຫຼາຍຮອບແລ້ວວ່າຮູ້ຈັກບໍ່ນາຍົກລັດຖະມົນຕີຂອງລາວນີ້ ນ້ອງມົນນີ້ບໍ່ຮູ້. ຖາມວ່ານາຍົກລັດຖະມົນຕີຂອງໄທຮູ້ຈັກບໍ່ ຮູ້ຈັກ. ເຮົາກໍຊິຖິ້ມຄຳຖາມສຸດທ້າຍໃສ່ໂຕ ແລ້ວກໍຊິຖິ້ມໃສ່ຄຳຖາມສຸດທ້າຍໃສ່ FC ທັງຝັ່ງໄທ ແລະ ຝັ່ງລາວ ຖ້າຢາກມີສ່ວນຮ່ວມກໍຕ້ອງຕອບເນາະ. ອັນນີ້ຄຳຖາມໜຶ່ງທີ່ວ່າເປັນແບບນີ້ ຕົວວ່າດີບໍ່? ປະຊາຊົນບໍ່ມີສ່ວນຮ່ວມກັບ ນະໂຍບາຍຕ່າງໆ ແລ້ວກະຈົນບໍ່ຮູ້ວ່າຊື່ນາຍົກລັດຖະມົນຕີຂອງປະເທດຕົວເອງຊື່ຫຍັງ. ຕ້ອງຖາມ ດີບໍ່ ຫຼື ຕ້ອງຖາມໄປຄືນວ່າ ນາຍົກລັດຖະມົນຕີມີນະໂຍບາຍຫຍັງໃຫ້ປະຊາຊົນມີສ່ວນຮ່ວມ? ເພາະວ່າເຈົ້າຍັງບໍ່ມີນະໂຍບາຍທີ່ຊັດເຈນ ຢາກໃຫ້ປະຊາຊົນມີສ່ວນຮ່ວມ. ເພາະສະນັ້ນແລ້ວ ແລ້ວຕ້ອງຖິ້ມໄປທີ່ສື່ພຸ້ນນະ ສື່ທີ່ເປັນກະບອກສຽງ ນຳສະເໜີຫຍັງແດ່? ຄືແບບສື່ບ້ານເຮົານີ້ນະທຸກຄົນ ສື່ບ້ານເຮົານີ້ເນາະ ບໍ່ອອກຊ່ອງດີກວ່າ ຄືແບບວ່ານຳສະເໜີແຕ່ ຄືເຂົາຮ້ອງວ່າລາຍງານດອກໄມ້ ລາຍງານດອກໄມ້ເນາະ ລາຍງານດອກໄມ້. ຄັນວ່າປັບປຸງຕົວນີ້ໄດ້ ກໍຈະປັບປຸງເນາະ. ຄືບໍ່ ສື່ປະເທດໄທນີ້ທຸກຄົນເກາະຕິດທຸກສະຖານະການ ບໍ່ວ່າຝົນຕົກໄຟແລ້ງໄປເລີຍເນາະ ເຊິ່ງມັນແຕກຕ່າງກັນ. ຄືນາຍົກລັດຖະມົນຕີເນີ້ຍ ຖາມວ່າດີບໍ່ເພື່ອນ ຫຼືວ່າຈັ່ງໃດ? ດີບໍ່? ຖ້າເກີດວ່າເຖິງຂັ້ນປະຊາຊົນແບບບໍ່ຮູ້ຈັກຊື່ນາຍົກລັດຖະມົນຕີ ຄົນໃນປະເທດບໍ່ໃຫ້ຄວາມສົນໃຈ ບໍ່ໃຫ້ຄວາມສຳຄັນ ແບບນີ້ມັນດີບໍ່ ຫຼືວ່າມັນບໍ່ດີ? ເຮົາກໍຕ້ອງເບິ່ງຕົວເອງແຫຼະ. ສົມມຸດວ່າບ່າວຕົ້ນນີ້ເປັນນາຍົກລັດຖະມົນຕີເນາະ ລາງເທື່ອມື້ໜຶ່ງມີໂອກາດ ມີວາສະໜາ ເອົາ ເວົ້າງ່າຍຊະ ຢ້ານບໍ່ໄດ້ແຫຼະຊາດນີ້ເພື່ອນເອີຍ. ຄືວ່າຖ້າເຮົາມີໂອກາດເນາະ ຖ້າຄົນ ສົມມຸດວ່າປະຊາຊົນກໍຄືເປັນລູກຂອງເຮົານະເພື່ອນ ເປັນລູກຂອງເຮົາ ເປັນຄົນໃນຄອບຄົວເຮົາ ເປັນຄົນທີ່ເຮົາຈະດູແລເຂົາ ແລະ ຄືຕອນນີ້ເຂົາບໍ່ຢາກຮູ້ຈັກຮອດເຮົາ ບໍ່ຮູ້ຈັກຮອດຊື່ເຮົາ ແລະ ເຮົາຍ້ອນເບິ່ງຕົວເອງວ່າເຮົາມີຄວາມໝາຍອີ່ຫຍັງກັບລູກໆບ້ານແດ່ຫັ້ນນະເພື່ອນເນາະ. ເຮົາກໍຕ້ອງ ອັນນີ້ເປັນພາບສະທ້ອນເນາະ ເຮົາບໍ່ໄດ້ໄປເອົາໄປສອນ ຫຼືວ່າໄປຕຳໜິໃຜນະ. ນັ້ນແຫຼະ ກັບມາດູແລຕົວເອງ ກັບມາດູແລຕົວເອງ. ສົມມຸດວ່າ ເອົ້າ ບ່າວຕົ້ນນີ້ ຄືໄປບ້ານແມ່ຍາຍເນາະ ບ້ານແມ່ຍາຍ ພໍ່ຕາແມ່ຍາຍ ຫຼືວ່າປ້າລຸງນີ້ ບໍ່ຢາກຮູ້ຈັກຮອດບ່າວຕົ້ນຊ້ຳ. ສະແດງວ່າບ່າວຕົ້ນນີ້ກໍມອງຕົວເອງແລ້ວ ບ່າວຕົ້ນຕ້ອງປັບປຸງຕົວເອງ ເພາະວ່າບ່າວຕົ້ນບໍ່ມີຄວາມສຳຄັນຫຍັງກັບພີ່ນ້ອງທາງເມຍເລີຍຫັ້ນນະ. ອັນນີ້ຄືແບບມຸມແຄບໆເພື່ອນ ແຕ່ວ່າຄັນມຸມມັນ ມຸມກວ້າງກໍຕ້ອງອີກ ຕ້ອງການຊິປະມານນີ້ບໍ່ ຫຼືວ່າຕ້ອງກວ້າງກວ່ານີ້ອີກ? ຄືມຸມກວ້າງອະ ມຸມກວ້າງກໍຄືແບບຄົນເບີໜຶ່ງຂອງປະເທດນະ ເອົ້າ ເບີໜຶ່ງຂອງປະເທດກໍຕ້ອງແບບວ່າ ຄືເຮົາວ່າຫັ້ນແຫຼະ ມັນຕ້ອງ ປະຊາຊົນຕ້ອງໃຫ້ຄວາມສຳຄັນເນາະ. ປະຊາຊົນຕ້ອງໃຫ້ຄວາມສຳຄັນ. ຖາມວ່າມັນດີບໍ່ ປະຊາຊົນບໍ່ຮູ້ຈັກຊື່ນາຍົກນີ້ ບໍ່ດີເດ້ທຸກຄົນ. ບໍ່ດີເນາະ ໃນຄວາມຄິດຕົວບໍ່ດີປານໃດເນາະ. ບໍ່ດີ. ຄືຢາກໃຫ້ປະຊາຊົນມີສ່ວນຮ່ວມ ແນ່ນອນເນາະ ກັບ ແນ່ນອນ ແລ້ວກໍໃຫ້ປະຊາຊົນຮັບຮູ້ກ່ຽວກັບສິ່ງຕ່າງໆ ກັບ ໂດຍສະເພາະນາຍົກລັດຖະມົນຕີ ກໍຄືຜູ້ທີ່ນຳພາປະເທດ ນຳພາປະເທດ ປະມານ ແຕ່ວ່ານຳພາປະເທດກໍຄື ອັນ ຕ້ອງມີປະຊາຊົນມີສ່ວນຮ່ວມເພື່ອນ ມີສ່ວນຮ່ວມ ເພາະວ່າເຮົາເຊື່ອເລີຍວ່າ ຄວາມຄິດຂອງຄົນດຽວນີ້ມັນສູ້ຄວາມຄິດຂອງຫຼາຍຄົນບໍ່ໄດ້ເນາະ. ຄົນຄົນໜຶ່ງ ເຖິງວ່າເຈົ້າຊິເກັ່ງມາຈາກໃສ ຮຽນຈົບມາຈາກໃສ ລະດັບດັອກເຕີ ມາຈາກປະລິນຍາເອກ ມາຈາກສະຫະລັດອາເມລິກາ ບາງເລື່ອງມັນກໍບໍ່ສູ້ຊາວນາກໍມີ. ອໍ ຄືການມີສ່ວນຮ່ວມເປັນສິ່ງທີ່ດີທີ່ສຸດເນາະ. ແມ່ນໆໆໆ. ແລ້ວກໍຂໍຝາກຄຳຖາມໜຶ່ງເຖິງ FC ທຸກຄົນເນາະ ວ່າຖ້າກໍລະນີແບບນີ້ ເຖິງຂັ້ນວ່າປະຊາຊົນຄົນໃນຊາດນີ້ ຫຼາຍຄົນບໍ່ຮູ້ຈັກແມ້ກະທັ່ງຊື່ຜູ້ບໍລິຫານປະເທດ ຫຼືວ່ານາຍົກລັດຖະມົນຕີ ຊຶ່ງເປັນຜູ້ທີ່ມີອຳນາດໃນການທີ່ຈະບໍລິຫານຊາດບ້ານເມືອງເນາະນະ ມັນເກີດຈາກສາເຫດໃດ? ທຸກຄົນເນາະ ກໍຢາກຖາມແບບນີ້ວ່າ ເກີດຈາກສາເຫດໃດ? ມັນເປັນພາບສະທ້ອນທີ່ດີຫຼືບໍ່ດີເນາະ ສິ່ງນີ້. ໃນສ່ວນຂອງບ່າວແຈັບຄິດວ່າຢາກຈະໃຫ້ປະຊາຊົນທຸກຄົນມີສ່ວນຮ່ວມເນາະ ເພາະວ່າທີ່ສຸດແລ້ວນີ້ຄືປະເທດຂອງເຮົາຫັ້ນນະ. ກະເພາະວ່າຄລິບໂຕນີ້ມັນກໍເປັນໄວຣັລ ແລ້ວກະຫຼາຍຄົນເອົາມາເບິ່ງ ບາງຄົນອາດຈະແນມວ່າຂຳຂັນໄປ ບາງຄົນອາດຈະແນມວ່າ ກໍເຂົາບໍ່ໄດ້ສົນໃຈ ເຂົາເຮັດວຽກເຮັດງານ ກໍແລ້ວແຕ່ແຕ່ລະຄົນຈະຄິດນະ. ແຕ່ມຸມຂອງບ່າວແຈັບຢາກຈະໃຫ້ທຸກຄົນມີສ່ວນຮ່ວມໃນຊາດບ້ານເມືອງເນາະ ເພາະວ່າທີ່ສຸດແລ້ວກໍຊາດບ້ານເມືອງເຮົາກໍຄືປະເທດທີ່ເຮົາຕ້ອງຢູ່ອາໄສ ແລ້ວກໍກໍ່ສ້າງຮ່ວມກັນ ກໍ່ສ້າງປົວແປງໄປພ້ອມກັນ ເພາະວ່າພໍ່ແມ່ພີ່ນ້ອງ ເຂົາເອີ້ນຫຍັງ ເພື່ອນບັນພະບຸລຸດເຮົາກໍຢູ່ທີ່ນີ້ ເຮົາກໍຕ້ອງຢູ່ທີ່ນີ້ໃນວັນໜຶ່ງເນາະນະ. ລູກຫຼານເຮົາເກີດຂຶ້ນມາ ລູກຫຼານໃຫຍ່ຂຶ້ນມາເນາະ ເພາະວ່າຄືປະເທດນີ້ບໍ່ໄດ້ຫາຍຈາກໄປ ແນ່ນອນ ຈາກເຮົາມື້ນີ້ມື້ອື່ນເນາະທຸກຄົນ ຄືຊິຢູ່ນຳເຮົາຕະຫຼອດ ຕະຫຼອດໄປ. ຫຼັງຈາກເຮົາແລ້ວກໍນ້ອງເມສາ ນອກຈາກນ້ອງເມສາແລ້ວກໍລູກນ້ອງເມສາ ຄືສືບທອດກັນມາເລື້ອຍໆເນາະ. ເພາະສະນັ້ນແລ້ວ ສິ່ງທີ່ເຮົາຢາກສະທ້ອນກໍຄືໃຫ້ສັງຄົມບ້ານເຮົານີ້ມັນພັດທະນາໄປໃນທາງທີ່ດີທຸກຄົນ ມີສັງຄົມທີ່ດີ ມີການດຳລົງຊີວິດທີ່ດີ ມີ ການພັດທະນາ ການພັດທະນາທີ່ດີ ເນາະ. ໂອເຄ ຄລິບວິດີໂອນີ້ກໍຝາກໄວ້ປະມານສ່ຳນີ້ເນາະທຸກຄົນເນາະ ກໍເຫັນຄລິບວິດີໂອກໍຢາກເອົາມາຝາກທຸກຄົນ ແລ້ວກໍມີສ່ວນຮ່ວມຄືກັນແຫຼະ ສະແດງຄວາມຄິດເຫັນເນາະທຸກຄົນເນາະ. ຄລິບນີ້ ຈານໂບໄດ້ບໍ່ມີສ່ວນຮ່ວມບໍ່ຈານ? ຮະ? ບໍ່ມີສ່ວນຮ່ວມ ມີບໍ່? ວ່າ ດີບໍ່ວ່າປະຊາຊົນຄົນໃນຊາດ ເອົາບ່າວໂບສັກໜ້ອຍໜຶ່ງ ປະຊາຊົນຄົນໃນຊາດບໍ່ຮູ້ຈັກຊື່ນາຍົກລັດຖະມົນຕີບ້ານຕົວເອງ ມັນເປັນຈັ່ງໃດ? ຈິງໆ ຕົວເອງກໍບໍ່ຮູ້ຈັກເລີຍ ຮູ້ຈັກຢູ່ວ່ານາຍົກ ແຕ່ວ່າມັນມີຫຼາຍນາຍົກ ເອີ້ນໃຜເປັນນາຍົກກັນແນ່ ເພາະວ່າ ເອົາ ກໍມີນາຍົກດຽວອາຈານ ມີນາຍົກດຽວແລ້ວ ຄົນປັດຈຸບັນນີ້ ຄືບໍ່ຮູ້ເລີຍນະ ບໍ່ຮູ້ເລີຍ ບໍ່ຮູ້ເລີຍ ທຸກຄົນ ບ່າວໂບບໍ່ຮູ້ ເພາະວ່າມັນນາຍົກເນີ້ຍ ບາງຄົນກໍວ່າຄົນທີ່ເປັນຕຳຫຼວດເປັນນາຍົກ ບາງຄົນກໍວ່າຄົນທີ່ເປັນຄົນເກົ່າເປັນນາຍົກ ຈັກແມ່ນຜູ້ໃດນີ້ນະ. ແລ້ວພາບຄວາມຈຳຄືຄົນເກົ່າໆຍັງຢູ່ ຢ່າງເຊັ່ນວ່າເຮົາເຫັນຕິດຮູບຢູ່ຝາຜະໜັງ ເຮົາຄິດວ່າເປັນຄົນນັ້ນມາກກວ່າ. ອໍ ຍ້ອນບົດບາດຂອງນາຍົກທີ່ເຮົາເຫັນກໍຄືຕ້ອງມີບົດບາດໃນສື່ ແລ້ວກໍໃນຜົນງານທີ່ ປະຊາຊົນລຳບາກກໍແລ້ວແຕ່ ຫຍັງກໍຕ້ອງໄປເຮັດໄປຫາ ເພື່ອໃຫ້ຄົນຈຳ ແລ້ວກໍຈຳໃນຜົນງານ ບໍ່ແມ່ນຈຳໃນພາບລັກທີ່ເປັນພາບລັກອື່ນມາກກວ່າ. ໂອ້ ຖາມວ່າດີບໍ່ ຖ້າເກີດວ່າຄົນ ປະຊາຊົນບໍ່ມີສ່ວນ ບໍ່ຮູ້ຊື່ນາຍົກລັດຖະມົນຕີຕົວເອງ ດີບໍ່ ຫຼືບໍ່ດີ ໃນຄວາມຄິດເຈົ້າ? ຂະໜາດຄົນໃນປະເທດຕົວເອງບໍ່ຮູ້ຈັກນາຍົກແລ້ວ ແລ້ວໂລກເຂົາຊິຮູ້ຕິ ມັນກໍບໍ່ດີນັ້ນແຫຼະ. ເພາະວ່າ ຢ່າງເຊັ່ນ ເຮົາຊິໄປເຮັດງານ ເຮົາເຮັດຫຍັງກໍແລ້ວແຕ່ ໃນງານງານໜຶ່ງ ໃນພິທີພິທີໜຶ່ງນະ ເຮົາເປັນລັດຖະມົນຕີນະ ເຮົາໄປນັ່ງຢູ່ນະ ຖ້າຄົນຍ່າງກາຍໄປກາຍມາ ເຂົາບໍ່ຮູ້ຈັກເຮົາ ບໍ່ໃຫ້ຄວາມເຄົາລົບນີ້ ມັນກໍບໍ່ຮູ້ແລ້ວນະ. ໃນສ່ວນຂອງສື່ນີ້ມີຜົນບໍ່ ບໍ່ ສື່ທີ່ເປັນກະບອກສຽງໃນການນຳສະເໜີ ມີສ່ວນບໍ່ທີ່ເຮັດໃຫ້ປະຊາຊົນບໍ່ສາມາດຮັບຮູ້ໄດ້ແມ້ກະທັ່ງນາຍົກລັດຖະມົນຕີປະເທດຕົວເອງ ມີສ່ວນຢູ່ບໍ່? ມີສ່ວນແນ່ນອນ ເພາະວ່າຄົນນີ້ມັນຕັດສິນໃຈຢູ່ແລ້ວວ່າອີ່ຫຍັງເປັນອີ່ຫຍັງ ແຕ່ວ່າສື່ເອົາມາເຮັດສິ່ງບໍ່ຖືກນະ ຄົນກໍຊິເບື່ອໜ່າຍເດ້. ຄົນກໍຊິບໍ່ຈົດຈຳ ຢ່າງເຊັ່ນວ່າ ນາຍົກເນີ້ຍ ມາຊ່ອຍນ້ຳຖ້ວມຈັ່ງຊີ້ເນາະ ກັບນາຍົກທີ່ມາອີ່ຫຼີກັບບໍ່ມາອີ່ຫຼີນີ້ ຄົນເຂົາຊິຮູ້ເຂົາຊິເຫັນເດ້. ຖ້າສື່ໄປນຳສະເໜີວ່າ ນາຍົກມານະປຶບ ໃນພາບແປັບດຽວນະ ແຕ່ຄົນເຫັນປຶບ ແລ້ວກໍເມືອຈັ່ງຊີ້. ໂອ້ ທາງສື່ມີສ່ວນຮ່ວມ ມີສ່ວນ ສຳຄັນເລີຍ ສື່ສຳຄັນເລີຍລະ. ໂອ້ ໂອເຄ ໂອ້ ຂອບໃຈບໍ່ບູນະ ກໍຄືເປັນມຸມມອງພາບສະທ້ອນທີ່ບໍ່ແຈັບເອົາຄລິບວິດີໂອມາໃຫ້ທຸກຄົນເບິ່ງເນາະ ກໍເລີຍເຮົາລອງມາເວົ້າໃນມຸມຄວາມຄິດຂອງເຮົາວ່າເປັນແນວໃດຫັ້ນນະ ແລ້ວກໍຝາກທຸກຄົນລອງຄອມເມັນເບິ່ງເນາະ ດີບໍ່ດີ ຖືກບໍ່ຖືກ ແບບໃດກະເນາະ. ອັນນີ້ເປັນພຽງພາບສະທ້ອນທີ່ມານຳສະເໜີເທົ່ານັ້ນເນາະທຸກຄົນເນາະ ບໍ່ໄດ້ເອົາມາຕຳໜິ ຫຼືອີ່ຫຍັງເນາະ. ເຫັນຄລິບແລ້ວກະຢາກໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າເປັນໄວຣັລເນາະເພິ່ນເນາະ. ແມ່ນໆໆ ກໍຄລິບວິດີໂອນີ້ກະເຮົາສາມຄົນກໍລາທຸກຄົນໄປກ່ອນ. ສະຫວັດດີຄັບຜົມ ສະບາຍດີ ສະບາຍດີ.